ສະບາຍດີພີ່ນ້ອງທີ່ຮັກທັງຫຼາຍ. ມື້ນີ້ເຮົາຈະກ້າວເຂົ້າສູ່ມື້ສຸດທ້າຍເນາະ ຂອງບົດເລື່ອງທີ່ມີຊື່ວ່າ ພະເຈົ້າຜູ້ຊົງເປັນ. ໃນຫົວຂໍ້ໃນມື້ນີ້ທີ່ຂ້າພະເຈົ້າຈະນຳມາແບ່ງປັນ, ເຮົາຈະເວົ້າເຖິງເລື່ອງການສ້າງ. ພະເຈົ້າສ້າງເຮົາ ແລະ ພະເຈົ້າເອີ້ນເຮົາ. ພະເຈົ້າສ້າງເຮົາມາເປັນແນວໃດ? ແລ້ວເຮົາຈະມາເຈາະຈິ້ມນຳກັນໃນຊີວິດຂອງເຢເຣມີຍາ. ໃຫ້ພີ່ນ້ອງເປີດໄປເຢເຣມີຍາບົດທີ 1 ເນາະ. ເຮົາຈະອ່ານໄປພ້ອມໆກັນເນາະ. ຖ້າພີ່ນ້ອງເປີດໄປແລ້ວກະຕິດຕາມໄປກັບຂ້າພະເຈົ້າ ແລ້ວກະອ່ານຢູ່ບ້ານໄປໄດ້ເລີຍເນາະ. ເຢເຣມີຍາບົດທີ 1 ຂໍ້ທີ 4 ຖ້ອຍຄຳຂອງພະເຈົ້າຍາເວໄດ້ກ່າວແກ່ຂ້າພະເຈົ້າວ່າ, ເຮົາເລືອກເຈົ້າໄວ້ ກ່ອນເຮົາໄດ້ໃຫ້ຊີວິດແກ່ເຈົ້າ ແລະ ກ່ອນເຈົ້າໄດ້ເກີດມາ, ເຮົາໄດ້ເລືອກເອົາເຈົ້າໄວ້ແລ້ວ ເພື່ອໃຫ້ເປັນຜູ້ທຳນວາຍແກ່ປະຊາຊາດທັງຫຼາຍ. ຂ້າພະເຈົ້າຈຶ່ງຕອບວ່າ, ຂ້າແດ່ພະເຈົ້າຍາເວ ອົງພະຜູ້ເປັນເຈົ້າເອີຍ, ຂ້ານ້ອຍບໍ່ຮູ້ຈັກວ່າຈະກ່າວຢ່າງໃດ. ຂ້ານ້ອຍຍັງໜຸ່ມເກີນໄປທີ່ຈະກ່າວຕໍ່ໜ້າມະຫາຊົນ. ແຕ່ພະເຈົ້າຍາເວກໍຍັງກ່າວແກ່ຂ້າພະເຈົ້າ, ຢ່າເວົ້າວ່າເຈົ້າຍັງໜຸ່ມເກີນໄປ, ແຕ່ຈົ່ງໄປຫາປະຊາຊົນທີ່ເຮົາສັ່ງເຈົ້າໃຫ້ໄປພົບ ແລະ ບອກພວກເຂົາທຸກໆສິ່ງທີ່ເຮົາສັ່ງເຈົ້າໃຫ້ກ່າວ. ຢ່າສູ່ຢ້ານກົວພວກເຂົາເລີຍ, ເພາະເຮົາຢູ່ກັບເຈົ້າເພື່ອປົກປ້ອງຄຸ້ມຄອງເຈົ້າ, ພະເຈົ້າຍາເວກ່າວດັ່ງນີ້ແຫຼະ. ຮ່ວມໃຈກັນອະທິຖານ. ພະບິດາ, ພວກເຮົາຂອບຄຸນສຳລັບຖ້ອຍຄຳທີ່ມີຊີວິດ ແລະ ລິດເດດຂອງອົງພະຜູ້ເປັນເຈົ້າ ທີ່ຈະເປີດເຜີຍຄວາມຈິງໃຫ້ກັບພວກເຮົາໄດ້ເຫັນວ່າພະອົງເປັນໃຜ. ຂໍໃຫ້ຄວາມຈິງທີ່ພວກເຮົາຈະໄດ້ຮູ້ວ່າພະອົງເປັນໃຜນີ້ ນຳພາພວກເຮົາທີ່ຈະຍອມຈຳນົນຕໍ່ພະອົງ, ໃຊ້ຊີວິດຢູ່ເພື່ອສັນລະເສີນ ແລະ ນະມັດສະການພະຜູ້ເປັນເຈົ້າ, ແລ້ວຢູ່ເພື່ອເປັນພະພອນໃຫ້ກັບຄົນອື່ນຕໍ່ໄປ, ເພື່ອພວກເຂົາຈະໄດ້ຮູ້ຈັກນາມຊື່ຂອງພະເຈົ້າອົງທີ່ເຮົານະມັດສະການນີ້ດ້ວຍ. ລູກຈຶ່ງອະທິຖານຂອບຄຸນພະອົງໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ຈາກພະຄຳທີ່ເຮົາໄດ້ອ່ານໄປເມື່ອກີ້ນີ້, ເຮົາເຫັນໄດ້ເລີຍວ່າເປັນການທີ່ພະເຈົ້າໄດ້ເອີ້ນເອົາຜູ້ຊາຍທີ່ມີຊື່ວ່າເຢເຣມີຍາ ໃນຂະນະທີ່ລາວຍັງເປັນຄົນໜຸ່ມນ້ອຍເນາະ ແລະ ມັນກໍເປັນການເປີດເຜີຍໃຫ້ພວກເຮົາໄດ້ເຫັນອີກຮ່ວມກັນວ່າພະເຈົ້າຫັ້ນນະ ເອີ້ນເຮົາ, ພະເຈົ້າຮູ້ເຮົາຢ່າງຊັດເຈນ. ພະອົງຮູ້ເຮົາທຸກໆອະນູ ທຸກໆສ່ວນ, ເພາະພະອົງເປັນຜູ້ສ້າງເຮົາມາໃຫ້ມີຈຸດປະສົງ. ພະອົງເປັນຜູ້ປະກອບເຮົາເຂົ້າກັນໃຫ້ມີຊີວິດ ແລະ ເປົ່າລົມຫາຍໃຈກັບເຮົາ ເພື່ອໃຫ້ເຮົາໄດ້ໃຊ້ຊີວິດຢູ່ຕາມພະປະສົງຂອງພະອົງ ແລະ ຢູ່ເພື່ອພັນທະກິດຂອງອົງພະຜູ້ເປັນເຈົ້າຈະໄດ້ຖືກຕໍ່ເສີມຂະຫຍາຍຕໍ່ໄປ. ໃນກ່ອນທີ່ເຢເຣມີຍາຈະເກີດ, ພະເຈົ້າບອກວ່າເຮົາມີແຜນການກັບລາວແລ້ວ. ເຮົາຮູ້ແລ້ວວ່າພະອົງຈະຢາກໃຫ້ຊີວິດຂອງເຢເຣມີຍາເປັນແນວໃດ. ຄືກັນກັບພວກເຮົາທັງຫຼາຍທີ່ນັ່ງຢູ່ນີ້, ທີ່ກຳລັງຟັງພະຄຳຂອງພະເຈົ້າໃນມື້ນີ້, ບໍ່ວ່າຈະຂີ່ລົດ, ຈະຍ່າງ, ຈະຟັງຄຳເຝົ້າດ່ຽວໃນມື້ນີ້ຢູ່ໃສກໍແລ້ວແຕ່, ພະເຈົ້າຮູ້ຈັກພີ່ນ້ອງ, ເພາະພະອົງເປັນຜູ້ໃຫ້ຊີວິດແກ່ພີ່ນ້ອງ. ກ່ອນທີ່ພີ່ນ້ອງຈະໄດ້ເກີດມາ, ພະເຈົ້າໄດ້ເລືອກພີ່ນ້ອງໄວ້ແລ້ວ ແລະ ພີ່ນ້ອງໄດ້ຖືກສ້າງຂຶ້ນມາຈາກອົງພະຜູ້ເປັນເຈົ້າດ້ວຍຄວາມຢ້ານຢຳ ແລະ ຢຳເກງ ແລະ ຂໍໃຫ້ຄວາມເອກະລັກທີ່ພະຜູ້ເປັນເຈົ້າໄດ້ສ້າງພວກເຮົານີ້ກຽມພວກເຮົາ ເພື່ອຕື່ມເຕັມພະສັນຍາທີ່ພະເຈົ້າໄດ້ມີ ແລະ ພະປະສົງທີ່ພະເຈົ້າໄດ້ມີໃນຊີວິດຂອງພີ່ນ້ອງຕໍ່ໄປ. ແລ້ວພະເຈົ້າເອີ້ນເຢເຣມີຍາແບບໃດ? ພະເຈົ້າບອກວ່າ ພະເຈົ້າຮູ້ຈັກລາວກ່ອນທີ່ລາວຈະເກີດມາ. ນີ້ຄືອັນທຳອິດ. ພະເຈົ້າໄດ້ກ່າວແກ່ເຢເຣມີຍາຢູ່ໃນຂໍ້ທີ 5 ວ່າ ເຮົາເລືອກເຈົ້າໄວ້ກ່ອນເຮົາໄດ້ໃຫ້ຊີວິດແກ່ເຈົ້າ ແລະ ກ່ອນເຈົ້າໄດ້ເກີດມາ, ເຮົາໄດ້ເລືອກເອົາເຈົ້າໄວ້ແລ້ວ ເພື່ອໃຫ້ເຈົ້າເປັນຜູ້ທຳນວາຍແກ່ປະຊາຊາດທັງຫຼາຍ. ເຮົາເຫັນໄດ້ເລີຍວ່າພະເຈົ້າມີພະປະສົງ, ພະເຈົ້າໄດ້ເລືອກກ່ອນທີ່ຈະໃຫ້ຊີວິດ ແລະ ພະເຈົ້າໄດ້ເລືອກກ່ອນທີ່ເຢເຣມີຍາຈະໄດ້ເກີດມາ ແລະ ມີຈຸດປະສົງວ່າເພື່ອເຮັດຫຍັງ? ເພື່ອໃຫ້ລາວເປັນຜູ້ທຳນວາຍແກ່ປະຊາຊາດ. ນີ້ຄືຄວາມຈິງທີ່ເຮົາໄດ້ເຫັນວ່າຄວາມຮູ້ຂອງພະເຈົ້າຕໍ່ປະຊາຊົນຂອງພະອົງນີ້ ບໍ່ມີຜູ້ໃດສາມາດຫຼີກລ່ຽງຈາກພະອົງ, ບໍ່ມີສິ່ງໃດສາມາດປິດບັງຈາກອົງພະຜູ້ເປັນເຈົ້າໄດ້. ພະເຈົ້າຮູ້ອະດີດ, ປັດຈຸບັນ ແລະ ອະນາຄົດຂອງພວກເຮົາ. ພະອົງຮູ້ກ່ອນທີ່ເຮົາຈະເກີດ, ພະອົງໄດ້ເລືອກກ່ອນທີ່ເຮົາຈະໄດ້ມີຊີວິດ, ພະອົງເລືອກເຈົ້າໄວ້ແລ້ວ. ບອກກັບຕົວເອງມື້ນີ້ອີກຄັ້ງໜຶ່ງວ່າ ພະເຈົ້າເລືອກຂ້ອຍໄວ້ແລ້ວ. ກ່ອນທີ່ຂ້ອຍຈະເກີດມາ, ພະເຈົ້າເລືອກຂ້ອຍໄວ້ແລ້ວ. ກ່ອນທີ່ຂ້ອຍຈະມີຊີວິດ, ພະເຈົ້າໃຫ້ຊີວິດຂ້ອຍ ແລະ ເລືອກຂ້ອຍໄວ້ແລ້ວ. ອາເມນ. ນີ້ຄືພະເຈົ້າອົງທີ່ເຮົານະມັດສະການ. ພະເຈົ້າຮູ້ທຸກສ່ວນໃນຮ່າງກາຍຂອງພວກເຮົາ ເພາະພະອົງເປັນຜູ້ສ້າງເຮົາມາ. ພະອົງປະກອບທຸກສ່ວນເຂົ້າກັນ ຕັ້ງແຕ່ເຮົາຢູ່ໃນທ້ອງມານດາ ແລະ ທຸກສິ່ງທີ່ພະອົງເຮັດກໍເປັນສິ່ງທີ່ປະຫຼາດໃຈແທ້ໆ, ຊ່າງເປັນໜ້າອັດສະຈັນຢ່າງຍິ່ງໃຫຍ່. ຂໍໃຫ້ເຮົາຮູ້ຢ່າງເຕັມອົກວ່າພະເຈົ້າຜູ້ນີ້ທີ່ເຮົານະມັດສະການ ເປັນພະເຈົ້າຜູ້ທີ່ເລືອກເຮົາກ່ອນທີ່ເຮົາຈະມີຊີວິດ, ກ່ອນທີ່ເຮົາຈະໄດ້ເກີດມາ. ໃຫ້ພະອົງເລືອກເຮົາເພື່ອຫຍັງ? ເພື່ອພະປະສົງທີ່ພະອົງຢາກໃຫ້ເຮົາໄດ້ໃຊ້ຊີວິດຕາມການເລືອກທີ່ພະອົງໄດ້ເລືອກໄວ້ໃຫ້ເຮົາແລ້ວ. ແລະ ເອເຟໂຊບົດທີ 2 ຂໍ້ທີ 10 ເຮົາທັງຫຼາຍເປັນສີພະຫັດຂອງພະເຈົ້າທີ່ຊົງສ້າງຂຶ້ນໃນອົງພະເຢຊູຄຣິດ. ໝາຍຄວາມວ່າເຮົາຖືກສ້າງຂຶ້ນມາເພື່ອການດີທີ່ພະອົງໄດ້ຊົງປະກອບໄວ້ໃຫ້ກັບເຮົາ, ທີ່ພະອົງໄດ້ຊົງຈັດຕຽມໄວ້ໃຫ້ກັບເຮົາລ່ວງໜ້າ ແລະ ເພື່ອເຮົາຈະໄດ້ປະຕິບັດຕາມ. ນີ້ຄືພະເຈົ້າອົງທີ່ເຮົານະມັດສະການ. ພະອົງຮູ້ເຮົາກ່ອນທີ່ເຮົາຈະເກີດ. ພະອົງໃຫ້ຊີວິດເຮົາ ແລະ ພະອົງໄດ້ເລືອກເຮົາ. ຈົ່ງໄວ້ວາງໃຈໃນພະເຈົ້າອົງນີ້, ເພາະພະເຈົ້າຮູ້ຈັກເຮົາຢ່າງໃກ້ຊິດ ແລ້ວພະອົງມີແຜນການສຳລັບຊີວິດຂອງເຮົາ. ການທີ່ພີ່ນ້ອງໄດ້ມີລົມຫາຍໃຈຢູ່ໃນແຕ່ລະວັນ ມັນບໍ່ແມ່ນເລື່ອງບັງເອີນ, ເພາະພະເຈົ້າມີພະປະສົງຢາກໃຫ້ພີ່ນ້ອງໄດ້ຢູ່ມີລົມຫາຍໃຈ ເພື່ອຈະໄດ້ໃຊ້ຊີວິດຕາມພະປະສົງຂອງອົງພະຜູ້ເປັນເຈົ້າ ແລະ ເພື່ອສະຫງ່າລາສີຂອງພະອົງ. ແລ້ວພະເຈົ້າເຮັດຫຍັງອີກ? ຫຼັງຈາກຕອນທີ່ພະເຈົ້າໄດ້ເອີ້ນເອົາເຢເຣມຍາ, ພະອົງໄດ້ເອີ້ນລາວດ້ວຍຈຸດປະສົງເນາະ. ພະອົງກຳລັງບອກໃຫ້ກັບເຢເຣມຍາໄດ້ເຫັນວ່າ ການທີ່ເຮົາໄດ້ເລືອກເຈົ້າກ່ອນທີ່ຈະໃຫ້ຊີວິດ, ການທີ່ເຮົາຈະໄດ້ເລືອກເຈົ້າກ່ອນທີ່ເຈົ້າຈະເກີດມານີ້ ເພື່ອໃຫ້ເຈົ້າເປັນຜູ້ທຳນວາຍແກ່ປະຊາຊາດທັງຫຼາຍ. ພະເຈົ້າເລືອກເຮົາ, ສ້າງເຮົາ, ມີຈຸດປະສົງ. ຜູ້ເຊື່ອທັງຫຼາຍທີ່ໄດ້ໃຊ້ຊີວິດໂດຍການຮູ້ຈັກພະອົງໄປໃນແຕ່ລະວັນ, ເຈົ້າຮູ້ແລ້ວບໍ່ວ່າພະເຈົ້າມີພະປະສົງຫຍັງໃຫ້ແກ່ເຈົ້າ? ຖ້າເຈົ້າຍັງບໍ່ຮູ້ໃນມື້ນີ້, ສະແຫວງຫາພະເຈົ້າ, ເພາະພະເຈົ້າມີຄຳຕອບ. ພະເຈົ້າຮູ້ຈັກພີ່ນ້ອງດີ ແລະ ພີ່ນ້ອງກໍສາມາດຖາມຈາກພະເຈົ້າຜູ້ທີ່ຮູ້ຈັກພີ່ນ້ອງດີໄດ້ເນາະ, ເພາະວ່າພະອົງເປັນຜູ້ທີ່ຈະເປີດເຜີຍຄວາມຈິງວ່າພະອົງເລືອກເຮົາມາເພື່ອຫຍັງ, ພະອົງໃຫ້ຊີວິດເຮົາມາເພື່ອເຫດຜົນໃດ. ກ່ອນທີ່ເຮົາຈະເກີດມາໃນທ້ອງມານດາເຮົາ, ເຮົາມີຈຸດປະສົງຫຍັງ? ສຳລັບເຢເຣມຍາແລ້ວ, ເພື່ອໃຫ້ເປັນຜູ້ທຳນວາຍແກ່ປະຊາຊາດ. ຂ້າພະເຈົ້າຍັງຈື່ໄດ້ຕອນທີ່ພະເຈົ້າໄດ້ເອີ້ນຕົນເອງມາໃນການທີ່ຈະມາຮັບໃຊ້ພະເຈົ້າເຕັມເວລາ, ເປັນການເອີ້ນຢ່າງສະເພາະເຈາະຈົງ. ພະເຈົ້າບໍ່ໄດ້ເອີ້ນຂ້າພະເຈົ້າຄືກັບຄົນອື່ນ. ພະເຈົ້າເອີ້ນຂ້າພະເຈົ້າຢ່າງສະເພາະເຈາະຈົງ ເພື່ອໃຫ້ນຳເອົາສິ່ງທີ່ຂ້າພະເຈົ້າໄດ້ຮູ້ຈັກອົງພະຜູ້ເປັນເຈົ້ານີ້ໄປແບ່ງປັນ, ກໍຄືນຳເອົາຄວາມລອດພົ້ນໄປໃຫ້ກັບຄົນໜຸ່ມຢູ່ໃນປະເທດລາວ, ໃຫ້ກັບຄົນທີ່ຫຼົງຫາຍຢູ່ໃນປະເທດລາວ, ໃຫ້ກັບຄອບຄົວທີ່ຍັງບໍ່ຮູ້ຈັກອົງພະຜູ້ເປັນເຈົ້າ. ສຸດທ້າຍແລ້ວພະເຈົ້າເອີ້ນ ແລະ ເລືອກຂ້າພະເຈົ້າໃຫ້ມາເປັນຜູ້ປະກາດຖ້ອຍຄຳພະອົງ. ນີ້ຄືຈຸດປະສົງທີ່ຂ້າພະເຈົ້າໄດ້ເອີ້ນຂ້າພະເຈົ້າແບບເຈາະຈົງ, ເພາະທຸກຢ່າງທີ່ເກີດຂຶ້ນມັນບໍ່ແມ່ນເລື່ອງບັງເອີນ. ພະເຈົ້າໄດ້ກຽມຂ້າພະເຈົ້າໄວ້ແລ້ວ. ພະເຈົ້າໄດ້ເປີດເຜີຍແຜນການຂອງພະອົງຕໍ່ກັບຂ້າພະເຈົ້າແລ້ວ. ເມື່ອຂ້າພະເຈົ້າຮູ້ຢ່າງຊັດເຈນວ່ານີ້ຄືພະປະສົງຂອງພະເຈົ້າທີ່ມີໃນຊີວິດຂອງຂ້າພະເຈົ້າ, ຂ້າພະເຈົ້າຈຶ່ງໄດ້ຍອມຈຳນົນ ແລະ ເຮັດຕາມພະປະສົງຂອງພະເຈົ້າ, ເພາະພະອົງໄດ້ເອີ້ນຂ້າພະເຈົ້າຕາມພະປະສົງຂອງພະອົງ ແລະ ພະເຈົ້າກໍຈະເອີ້ນພີ່ນ້ອງຕາມພະປະສົງຂອງພະເຈົ້າເຊັ່ນດຽວກັນ. ໂຣມບົດທີ 8 ຂໍ້ທີ 28 ພວກເຮົາຮູ້ວ່າພະເຈົ້າຊົງຮ່ວມກັບຄົນທັງຫຼາຍທີ່ຮັກພະອົງ ເພື່ອໃຫ້ເກີດຜົນດີໃນທຸກສິ່ງ, ຄືຄົນທັງປວງທີ່ພະອົງໄດ້ຊົງເອີ້ນໄວ້ຕາມພະປະສົງຂອງພະອົງ. ອາເມນ. ແລະ ພະຄຳທີ່ໄດ້ຍຶດໜ່ຽວຈິດໃຈຂອງຂ້າພະເຈົ້າໄວ້ຕອນທີ່ພະເຈົ້າເອີ້ນ ແມ່ນຢູ່ 1 ເປໂຕບົດທີ 2 ຂໍ້ 9 ແຕ່ເຈົ້າທັງຫຼາຍເປັນຊົນຊາດທີ່ພະເຈົ້າຊົງເລືອກໄວ້. ນີ້ຄືຄຳຢືນຢັນວ່າຂ້ານ້ອຍເປັນຊົນຊາດທີ່ພະເຈົ້າໄດ້ເລືອກໄວ້ເຊັ່ນດຽວກັນ. ເປັນປະໂລຫິດຫຼວງ, ເປັນປະຊາຊາດບໍລິສຸດ, ເປັນພົນລະເມືອງຂອງພະເຈົ້າ, ເພື່ອເຈົ້າທັງຫຼາຍຈະໄດ້ປະກາດພະບາລະມີຂອງພະອົງ, ຜູ້ໄດ້ຊົງເອີ້ນພວກເຈົ້າໃຫ້ອອກຈາກຄວາມມືດເຂົ້າສູ່ຄວາມສະຫວ່າງອັນມະຫັດສະຈັນຂອງພະອົງ. ແລະ ນີ້ຄືຖ້ອຍຄຳທີ່ນຳພາຂ້າພະເຈົ້າໃຫ້ຢູ່ໃນການຊົງເອີ້ນທີ່ພະເຈົ້າໄດ້ເອີ້ນຂ້າພະເຈົ້າຈົນເຖິງທຸກວັນນີ້. ແລະ ຈົນກວ່າພະເຈົ້າຈະເອົາຂ້າພະເຈົ້າກັບບ້ານ. ສະນັ້ນເມື່ອພະເຈົ້າເອີ້ນເຮົາແລ້ວ ກໍຂໍໃຫ້ເຮົາຢູ່ໃນພະປະສົງຂອງພະເຈົ້າຕໍ່ໄປ. ແຕ່ຖ້າມື້ນີ້ເຮົາຍັງບໍ່ແນ່ນອນໃຈວ່າພະເຈົ້າເອີ້ນຫຍັງ, ເອີ້ນເຮົາເພື່ອຫຍັງ, ມີພະປະສົງຫຍັງກັບເຮົາ, ສະແຫວງຫາການຊົງເອີ້ນຂອງພະເຈົ້າສຳລັບຊີວິດຂອງພີ່ນ້ອງເປັນການສ່ວນໂຕ, ອ່ານຖ້ອຍຄຳຂອງພະເຈົ້າ, ຟັງສຽງຂອງພະເຈົ້າ, ເຝົ້າດ່ຽວສະແຫວງຫາພະອົງ ແລະ ພີ່ນ້ອງຈະມີຄຳຕອບ. ແລະ ເມື່ອພີ່ນ້ອງໄດ້ຄຳຕອບ, ຂໍໃຫ້ພີ່ນ້ອງໄດ້ເຊື່ອຟັງເດີ້, ເຊື່ອຟັງທີ່ຈະຍອມຈຳນົນ ທີ່ຈະຢູ່ຕາມພະປະສົງທີ່ພະເຈົ້າມີສຳລັບພີ່ນ້ອງ. ເພາະວ່າຈຸດປະສົງທີ່ພວກເຮົາຈະໄດ້ໃຊ້ຊີວິດໄປແຕ່ລະວັນນີ້ ຂໍໃຫ້ຢູ່ໃນແຜນການຂອງພະເຈົ້າ. ຂໍພວກເຮົາໄດ້ໄປດ້ວຍລິດອຳນາດຂອງພະວິນຍານບໍລິສຸດອົງຊົງສະຖິດໃນຊີວິດຂອງເຮົາ. ແລະ ສຸດທ້າຍພະເຈົ້າເຮັດແນວໃດກັບເຢເຣມຍາ ຫຼັງຈາກທີ່ພະອົງຮູ້ພະອົງເອີ້ນແລ້ວ? ພະອົງກຽມລາວ. ກຽມລາວເພື່ອຫຍັງ? ເພື່ອໃຫ້ຕື່ມເຕັມການຊົງເອີ້ນທີ່ພະເຈົ້າໄດ້ເອີ້ນລາວ. ເຢເຣມຍາບອກໄດ້ຊັດເຈນເລີຍ, ລາວບໍ່ມີຄວາມແນ່ນອນໃຈເລີຍ, ລາວສົງໄສໃນການຊົງເອີ້ນນີ້, ແຕ່ພະເຈົ້າຢືນຢັນຢູ່ໃນຂໍ້ 8 ຢ່າສູ່ຢ້ານ, ເພາະລາວເປັນຄົນໜຸ່ມ ຊິໄປເວົ້າກັບປະຊາຊົນຂອງພະອົງທີ່ເປັນຜູ້ໃຫຍ່, ຜູ້ອາວຸໂສ, ເປັນປະຊາຊົນຫຼາຍຄົນທີ່ຕິດຕາມພະເຈົ້າ, ລາວຊິຖືກໃຊ້ໄປແນວໃດ? ເຂົາເຈົ້າຊິຟັງຫວາ? ແຕ່ລາວໄດ້ຖືກເຕືອນຈາກພະເຈົ້າ, ພະເຈົ້າບອກວ່າ ຢູ່ໃນຂໍ້ 8 ຢ່າສູ່ຢ້ານກົວພວກເຂົາເລີຍ, ເພາະເຮົາຢູ່ກັບເຈົ້າເພື່ອປົກປ້ອງຄຸ້ມຄອງເຈົ້າ, ພະເຈົ້າຢາເວໄດ້ກ່າວໄວ້ດັ່ງນີ້. ເມື່ອພະເຈົ້າເອີ້ນແລ້ວ ພະເຈົ້າຈະກຽມເຮົາ, ພີ່ນ້ອງ ບໍ່ຕ້ອງຢ້ານ. ເມື່ອພະເຈົ້າເອີ້ນ, ພະເຈົ້າຈະກຽມ ແລະ ພະເຈົ້າຈະໃຫ້ກຳລັງ, ໃຫ້ສະຕິປັນຍາ ເພື່ອເຮັດໃຫ້ການຊົງເອີ້ນທີ່ພະເຈົ້າເອີ້ນນັ້ນສຳເລັດໃນຊີວິດຂອງພວກເຮົາ ເມື່ອພະເຈົ້າໄດ້ເອີ້ນ. ພີ່ນ້ອງແນ່ນອນໃຈໂລດ, ເພາະພີ່ນ້ອງໄວ້ວາງໃຈວ່າ ເມື່ອພີ່ນ້ອງໄດ້ຖືກເອີ້ນແລ້ວ, ພີ່ນ້ອງຢູ່ໃຕ້ການນຳພາຂອງພະເຈົ້າເນາະ, ບໍ່ໄດ້ຢູ່ໃນການນຳພາຂອງອາຈານຜູ້ນຳຂອງເຮົາ, ແຕ່ພະເຈົ້ານຳພາພີ່ນ້ອງ ແລະ ພະເຈົ້າສັນຍາວ່າພະອົງຈະຢູ່ກັບເຮົາ, ຢ່າສູ່ຢ້ານ. ສະນັ້ນ ມື້ນີ້ ຖ້າເຈົ້າຄືຄົນນັ້ນທີ່ພະເຈົ້າເອີ້ນ, ແຕ່ເຈົ້າຍັງສົງໄສຢູ່, ຍັງບໍ່ແນ່ນອນໃຈຢູ່, ຈົ່ງອອກມາຕອບຮັບກັບການຊົງເອີ້ນຂອງພະເຈົ້າ ແລະ ບອກໃຫ້ຂ້າພະເຈົ້າຮູ້, ເພື່ອຂ້າພະເຈົ້າຈະໄດ້ຊ່ວຍພາພີ່ນ້ອງໃຫ້ຍ່າງຢູ່ໃນການຊົງເອີ້ນຂອງພະເຈົ້າຕໍ່ໄປ. ພີ່ນ້ອງແນ່ນອນໃຈບໍ່ວ່າ ພະເຈົ້າຜູ້ຊົງຕັ້ງຕົ້ນການດີໃນຊີວິດຂອງພີ່ນ້ອງ ຈະຊົງກະທຳໃຫ້ສຳເລັດໄດ້ ຈົນກວ່າເຖິງວັນທີ່ພະເຢຊູຄຣິດເຈົ້າຈະສະເດັດກັບມາ? ພີ່ນ້ອງບໍ່ໄດ້ຖືກເອີ້ນຍ້ອນວ່າພີ່ນ້ອງເກັ່ງ, ພີ່ນ້ອງມີຄວາມສາມາດ, ພີ່ນ້ອງມີຄວາມກ້າ, ພີ່ນ້ອງມີຄວາມໝັ້ນໃຈ, ແຕ່ພະເຈົ້າເອີ້ນພີ່ນ້ອງ ທັງໆທີ່ພີ່ນ້ອງບໍ່ມີຫຍັງເລີຍ, ເໝືອນກັບທີ່ຂ້າພະເຈົ້າໄດ້ຖືກເອີ້ນຈາກພະເຈົ້າ. ບໍ່ແມ່ນຍ້ອນຄວາມຮູ້, ຄວາມສາມາດ, ຄວາມຕັ້ງໃຈ, ຄວາມດຸໝັ່ນ, ຄວາມໝັ້ນໃຈທີ່ຂ້າພະເຈົ້າມີ, ແຕ່ຍ້ອນວ່າພະເຈົ້າຮູ້ຈັກຂ້າພະເຈົ້າໄວ້ແລ້ວ, ພະເຈົ້າໄດ້ເລືອກຂ້າພະເຈົ້າໄວ້ແລ້ວ ກ່ອນທີ່ພະອົງຈະໃຫ້ຊີວິດຂ້າພະເຈົ້າ. ພະເຈົ້າໄດ້ເລືອກຂ້າພະເຈົ້າໄວ້ແລ້ວ ກ່ອນທີ່ຂ້າພະເຈົ້າຈະໄດ້ເກີດມາ. ອາເມນ. ສະນັ້ນພີ່ນ້ອງ, ມື້ນີ້ຖ້າພະເຈົ້າເອີ້ນເຮົາ ແລະ ເຮົາຍັງຮູ້ສຶກບໍ່ໝັ້ນໃຈໃນຕົວເອງ, ບໍ່ໝັ້ນໃຈໃນການຊົງເອີ້ນນີ້, ຖາມພະເຈົ້າອີກຄັ້ງໜຶ່ງວ່າພະເຈົ້າເອີ້ນພີ່ນ້ອງແທ້ໆບໍ່? ແລະ ຖ້າພີ່ນ້ອງເອີ້ນແທ້ ຂໍໃຫ້ພະເຈົ້າກຽມພີ່ນ້ອງ ແລະ ເຊື່ອໄວ້ວາງໃຈໃນລິດທານຸພາບຂອງພະເຈົ້າທີ່ສະຖິດຢູ່ກັບໂຕຂອງພີ່ນ້ອງ. ເຊື່ອໄວ້ວາງໃຈໃນພະວິນຍານບໍລິສຸດອົງຊົງສະຖິດຢູ່ກັບພີ່ນ້ອງ, ເພາະພະອົງຈະເປັນຜູ້ທີ່ຈະນຳພາພີ່ນ້ອງໃຫ້ເຮັດສຳເລັດໃນການຊົງເອີ້ນທີ່ພະເຈົ້າມີໃນຊີວິດຂອງພີ່ນ້ອງ. ເຮົາເຫັນເຢເຣມຍາ ການຊົງເອີ້ນຂອງລາວ ເອີ້ນມາເຮັດຕາມພະປະສົງຂອງພະເຈົ້າເພື່ອຄົນອື່ນ. ສະນັ້ນມື້ນີ້ຖ້າພະເຈົ້າເອີ້ນພີ່ນ້ອງເຮັດຕາມພະປະສົງຂອງພະເຈົ້າ ແລະ ເພື່ອຄົນອື່ນແລ້ວ, ອັນນັ້ນແຫຼະຄືການຊົງເອີ້ນຂອງອົງພະຜູ້ເປັນເຈົ້າ. ໃຫ້ເຮົາຮ່ວມໃຈກັນອະທິຖານ. ພະບິດາເຈົ້າ, ພວກເຮົາຂອບຄຸນທີ່ພະເຈົ້າໄດ້ເລືອກພວກເຮົາ, ພະເຈົ້າໄດ້ສ້າງພວກເຮົາ, ພະອົງໄດ້ປະກອບເຮົາທຸກໆສ່ວນໃນຮ່າງກາຍເຂົ້າເປັນຮ່າງກາຍຂອງເຮົາ ໃຫ້ເປັນຄົນທີ່ພະເຈົ້າໄດ້ຖືກເອີ້ນ, ຖືກເລືອກ ແລະ ຖືກແຍກໄວ້ຕາມພະປະສົງຂອງພະອົງ. ຊ່ວຍເຮົາດ້ວຍທີ່ຈະໄວ້ວາງໃຈໃນແຜນການທີ່ພະເຈົ້າມີ. ລູກອາດຈະເບິ່ງຄືວ່າມັນເປັນໄປບໍ່ໄດ້, ອາດຈະເບິ່ງວ່າຄືມັນຍາກ, ແຕ່ສຸດທ້າຍແລ້ວເຮົາຮູ້ວ່າພະເຈົ້າຈະເປັນຜູ້ທີ່ຈະນຳພາເຮົາໃຫ້ດຳລົງຊີວິດຕາມພະປະສົງທີ່ພະເຈົ້າໄດ້ເອີ້ນ ແລະ ຊ່ວຍເຮົາດ້ວຍທີ່ຈະໄປດ້ວຍການເຊື່ອຟັງ ແລະ ຍອມຈຳນົນໃນແຜນການທີ່ພະເຈົ້າໄດ້ມີ ແລະ ຊົງເອີ້ນພວກເຮົາແຕ່ລະຄົນໄວ້. ເອື້ອຍຈຶ່ງອະທິຖານຂອບຄຸນພະອົງ ໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ພີ່ນ້ອງເວົ້ານຳກັນວ່າ ອາເມນ. ຂໍພະເຈົ້າອວຍພອນ ແລ້ວພົບກັນໃໝ່ໃນບົດເລື່ອງໜ້າອາທິດໜ້າ.